ຊ່ອງເດີມມາຕ້ານໃຫ້ນະ ອາກຸຍວ່າໃດ ບໍ່ມີຮອດເງິນແລ້ວ ເວົ້າໄປ ວານນີ້ຂ້ອຍຄືເຫັນຊື້ກຸ້ງຢູ່ ບໍ່ ບໍ່ຈີບແມ ຈີບຕຳຫຸ່ງນີ້ ໃຜຕຳ ຊີມັນຈາງ ເຂົາຕິ ນ້ອງກະແຕນີ້ຕຳ ໂອ້ຍ ຈະພໍຍັງເຫຼືອຫຼາຍເນາະ ຫຼືຕຳແຕ່ເຊົ້າໂພດບໍ່ ອັນນີ້ພີ່ນ້ອງ ໂທ້ ຊ່າງອວຍເພິ່ນໄປທາງໃດ? ຍ່າງກອກໆໆໄປແຖວນັ້ນບໍ່? ໃຊ່ວ່າມັນບໍ່ແຊບ ບໍ່ແຊບ ບໍ່ ຂ້ອຍກິນກ້ວຍ ວານນີ້ກິນກຸ້ງບໍ່? ໄປກິນໝູກະທະບໍ່ວານນີ້? ບໍ່ ກິນແຕ່ກຸ້ງ ຊື້ມາກິນຢູ່ພີ້ຫຼື? ຊື້ມາກິນຢູ່ພີ້ ວານນັ້ນວ່າບໍ່ມີເງິນ ບໍ່ ພໍ່ໃຫຍ່ເພິ່ນຊື້ໃຫ້ກິນ ຈະບໍ່ມີປັນຍາກິນດອກ ເປັນໃດ ລອງຖູເບິ່ງແລ້ວບໍ່ ອັນນັ້ນນະ ອັນຜ້າ ເດ້ ແມ່ນບໍ່ເຊື່ອເດ້ນະ ມັນຕິດຢູ່ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນອີກເທື່ອໜຶ່ງກໍໄດ້ ຕອນນີ້ກໍມາຮອດຈອດເຖິງບ້ານນ້ອງແຕ້ ບ້ານແກ້ວແລ້ວ ເບົາຫຼີກັບເບົາອິນໄຊກໍນອນຕັດຄລິບຢູ່ ສະບາຍດີ ສະບາຍດີ ວ້າໂຕ ກຳລັງຕັດຄລິບຢູ່ ກຳລັງຕັດຄລິບ ເບິ່ງ ຂ້ອຍໄປເບິ່ງງານທາງນັ້ນກ່ອນເດີ ໂຕ ຕອກປ້ານຫຼອກປ້ານລົມເປັນທີ່ຮຽບຮ້ອຍ ບາດນີ້ຕັດພາບມາທາງນີ້ ຄືຊິໄວແທ້ເນາະ ອັນນີ້ ຊ່າງຕໍ້ກັບຊ່າງວຽງບໍ່ຂຶ້ນຈັດການນະ ສະບາຍດີຊ່າງຕໍ້ ສະບາຍດີລຸງ ສະບາຍດີ ມາຮອດແຕ່ເຊົ້າບໍ່? ໂດຍ ຖ້າແຕ່ສັງກະສີມາ ອໍ ຖ້າແຕ່ສັງກະສີມາ ຢູ່ໃສຕົວນີ້? ມານີ້ ມານີ້ ເຈົ້ານະ ມາເອົາອັນອີ່ຫຍັງນະ ສະຫວັນບໍ່? ແມ່ນ ລູກໝູ ຫາເບິ່ງກ່ອນ ລືມນະໝາ ຂ້ອຍກໍໄດ້ ຫັ້ນເດ້ ເດີ ເອົາ ເຮັດເອົາວັດທົ່ງນະ ມາສົ່ງ ນີ້ປຶ້ມລູກຂຽນຫຼິ້ນ ມາເບິ່ງກັນ ອ້າວ ຄົນມາແຕ່ໃສ ສຽງລົດກະທຶກນີ້ ອ້າວ ສາວເທືອງບໍ່ ມາແຕ່ໃສອັນນີ້? ມາແຕ່ຫາໜໍ່ໄມ້ ສະບາຍດີເດີ ໄດ້ຜັກບົ້ງບໍ່? ແມ່ນ ເພິ່ນເອົາໃຫ້ບໍ່ ຫຼືເກັບເອົາໜອງທຳມະຊາດ? ເກັບ ເອົາ ໜອງເພິ່ນ ເອົາ ອ່ອນຄັກ ຕຳບັກຫຸ່ງຄຸຍເນາະ ມາໄວ້ຜັດ ໄປ ຂຶ້ນທັກທາຍເບິ່ງທາງເຮືອນຊານນ້ອງອັນແຕ່ກ່ອນ ພີ່ນ້ອງເອີຍ ເຂົ້າມານີ້ບໍ່ທັນເຫັນໃຜ ຂຶ້ນເບິ່ງເທິງໆກ່ອນ. ຕັດພາບຂຶ້ນມາທາງເທິງ ອ້າວ ຫາກັນກິນເຂົ້າອີ່ມບໍ່ດຽວນີ້? ແມ່ນ ຂຶ້ນກັບຫຍັງເຊົ້ານີ້? ສະບາຍດີ ຜົມຄືຍາວແທ້ນີ້ ໃຫ້ບ່າວບອດພາໄປຕັດ ຢາກຕັດຜົມຢູ່ບໍ່ດຽວນີ້? ນີ້ໄປຕັດຮ້ານບ່າວບອດຕັດ ຫາຈ້າງຂ້ອຍ 50 ພັນເນາະ ຂ້ອຍຈະເອົາຕອງເດີມາຕັດໃຫ້ນະ ອາກຸຍວ່າໃດ? ບໍ່ມີຮອດເງິນແລ້ວ ເວົ້າໄປ ວານນີ້ຂ້ອຍຄືເຫັນຊື້ກຸ້ງຢູ່ ບໍ່ ບໍ່ຈີບແມ ຈີບຕຳບັກຫຸ່ງນີ້ ໃຜຕຳ? ຊີມັນຈາງ ເຂົາຕິ ນ້ອງກະແຕນີ້ຕຳ ໂອ້ຍ ຈະພໍຍັງເຫຼືອຫຼາຍເນາະ ຫຼືຕຳແຕ່ເຊົ້າໂພດບໍ່? ອັນນີ້ພີ່ນ້ອງ ໂທ້ ຊ່າງອວຍເພິ່ນໄປທາງໃດ? ຍ່າງກອກໆໆໄປແຖວນັ້ນບໍ່? ແຊບ ແຊບ. ບໍ່ ຂ້ອຍກິນກ້ວຍ. ວານນີ້ກິນກຸ້ງບໍ່? ໄປກິນໝູກະທະບໍ່ວານນີ້? ບໍ່ ກິນແຕ່ກຸ້ງ. ຊື້ມາກິນຢູ່ພີ້ຫຼື? ຊື້ມາກິນຢູ່ພີ້. ວານນັ້ນວ່າບໍ່ມີເງິນ. ບໍ່ ຜູ້ໃຫຍ່ເພິ່ນຊື້ໃຫ້ກິນ ຈະບໍ່ມີປັນຍາກິນດອກ. ເປັນໃດ ລອງຖູເບິ່ງແລ້ວບໍ່ ອັນນັ້ນນະ? ອັນ ເດ້ ແມ່ນບໍ່ເຊື່ອເດ້ນະ ມັນຕິດຢູ່ນະ. ເອົາຕິດໄວ້ໃຫ້ເບິ່ງອີກເດ້ ເດ້ນະ. ອັນຂົນມັນນະບໍ່? ເມື່ອວານຕ້ອງໄດ້ປັດອີກ ຂົນມັນຕິດ. ມັນໄໝ້ເນາະ ມັນບໍ່ແມ່ນກະເບື້ອງ. ໃຊ້ບໍ່ໄດ້ເລີຍບໍ່? ໄດ້. ຈະຕ້ອງປຸ້ມຜ້າເຊັດເອົາບາດນະ. ໂຕນີ້ຂ້ອຍຈະເມືອຖູກະໂລເຮືອນຂ້ອຍ. ບໍ່ໃຫ້. ເອີ ມັນໃຊ້ບໍ່ໄດ້ເນາະ. ບໍ່ໃຫ້. ເປັນໃດ ມາຕັດຜົມໃໝ່ແຍງຂ້ອຍບໍ່? ໂອ້ຍ ປິ່ນກ້ອງໄປຫາເຈົ້າເອງເດ້. ປິ່ນໄດ້ບໍ່ນີ້? ຮະ? ປິ່ນໄດ້ບໍ່ນີ້? ເບິ່ງ ຊິໃຫ້ FC ເບິ່ງກ່ອນຊັ້ນນະ. ເບິ່ງມາເຂົ້າກັນນະ. ຜົມໃໝ່. ໂອ້ ສ່ຳດາລາຮອນລີວູດ. ວ່າຈັ່ງວ່າຫຍອກເດີພີ່ນ້ອງ ຕັດຜົມໃໝ່ພີ່ນ້ອງເອີຍ ເພາະວ່າຢ້ານມັນອັນ ດູບໍ່ສຸພາບຫັ້ນນະເນາະ ກໍເລີຍຕັດໃຫ້ FC ເບິ່ງ ມັນຈັ່ງດູດີເນາະ. ຮ້ອນບໍ່ເດນະ? ນອນກາງຄືນໄດ້ບໍ່ໄດ້ຮ້ອນບໍ່ນ້ອງແຕ? ເສື້ອຫວີເອົາເລີຍ ຫວີເອົາ. ອໍ ມັນໃຜຈັ່ງແນວເຮັດເນາະ. ຮ້ອນເດ້. ມື້ນີ້ບໍ່ໄດ້ເອົານາງເອກມານຳບໍ່? ບໍ່ ລູກບໍ່ສຳບາຍ ເລີຍໃຫ້ລາວຢູ່ເຮືອນ. ເບິດສອງບໍ່ ຫຼືວ່າຜູ້ດຽວ? ບໍ່ສຳບາຍເທົ່າແຕ່ຜູ້ນ້ອຍແລ້ວ ວານນີ້ໄປນຳເບິດມື້ເລີຍ ໄປຄົບແຂກຄົນທີ່ບໍ່ລຶ້ງເຄີຍ ມັນໄຂ້ຄືນນີ້. ຮະ? ໄຂ້ແຮງແທ້. ບໍ່ດອກ ໄຂ້ທຳມະດານີ້ນະ ແຫມອຸ່ນ. ເຈົ້າສ້າງໄວອີ່ຫຼີເນາະນ້ອງແຕ. ງາມດີເນາະ ງາມແລ້ວ. ງາມແລ້ວ ສ້າງວຽງ ສ້າງຕໍ່ເຮັດກໍໄດ້. ໄດ້ສອງຊ່າງ ມີສອງຊ່າງໄວລຸ້ນເນາະ ຂຶ້ນບາດນີ້ ຊ່າງຕໍ່ ຊ່າງວຽງ. ເປັນໃດ ກໍມີແນວກິນມາໃຫ້ເຮັດນີ້ ເຮັດກິນສູ່ປ້າແກ້ວກິນຢູ່ບໍ່ນີ້? ອີຫຍັງເລີຍ? ສົມມຸດເອົາແນວມາເຮັດກິນ ຮະ? ແນວເຮັດເປັນແລ້ວຈັ່ງຮັບປາກເນາະ. ອີຫຍັງເລີຍ? ໂອ້ ເຮັດເຮືອນເຈົ້າມີແຕ່ປ້າແກ້ວໄດ້ເຮັດຈົນແລ້ວ. ອີຫຍັງເລີຍ? ອີຫຍັງເລີຍ? ບອກກ່ອນ ແນວເຮັດບໍ່ເປັນກໍບໍ່ຢາກຮັບປາກ. ມີບໍ່ແນວເຮັດບໍ່ເປັນກໍໄດ້ເຮັດກິນນະ? ແກງໜໍ່ໄມ້ແບບນີ້ເປັນບໍ່? ເປັນ ເປັນ. ຮະ ສ່ຳນັ້ນແລ້ວເນາະ ເຮັດຍາກສຸດເນາະນ້ອງບອຍ. ໂອ້ ແກງໜໍ່ໄມ້ນະຍາກ. ເອີ ໂອ້ ແກງໜໍ່ໄມ້ ວ່າຍາກ ຕຳຢານາງຕົ້ມຈືດອີກ ຕຳເຂົ້າໝົກເຂົ້າເບືອ ໝາກພິກໝາກພາອີກ. ບໍ່ຍາກບໍ່ນະ? ນ້ອງແກງໜໍ່ໄມ້ໄດ້ຍາກ ໃຫ້ລາບຊີ້ນສຸດຍາກເລີຍນະ. ລາບງົວນະ ເດີຍ ຍາກບໍ່ເຈົ້າກໍໄດ້? ກິນດິບບໍ່ນ້ອງແຕກໍໄດ້? ກິນຢູ່. ສ້າງເປັນແທ້ນ້ອງວ່າ ກິນບໍ່ໄດ້ເດ້ນີ້. ໂອ້ຍ ຝົນຊິຕົກບໍ່ຈັກ. ບໍ່ເບິດນະ ເວົ້າໄປເລີຍວ່າບໍ່ກິນ ບໍ່ດອກບໍ່ໄດ້. ມັນກໍແຈກະ ມັນຫຍັງຫັ້ນນະ? ມັນເປັນຫຍັງ ຄືຍັງໃໝ່ໆໜຶ່ງອັນນີ້? ມັນມີລູບີໄດ້ຢູ່ໃນນີ້. ໃສ່ແລ້ວຫຼຸດອອກ ຫຼຸດໄປເລີຍ ແລ້ວເລີຍ. ມັນກໍບໍ່ເປັນແລ້ວແບບນີ້ເນາະ. ຂະໜາດຈະຄືບໍ່ໄດ້ມີພິສັງນີ້ ຫຼືມັນຢູ່ລູກເດ້ ຂ້າງນີ້ແຫຼະເນາະ. ໂອ້ຍ ຈັ່ງເຮັດເອົາເງິນຊື່ໆ ອັນນີ້ ພີ່ນ້ອງ ກະແຈກໍໄດ້ ໂຈນລັກເລີຍຈະໄດ້ເນາະ. ເດັດຕີສອງບາດກໍຫຼຸດເລີຍ. ອ້າຍກໍມາກິນເຂົ້ານຳແລ້ວມື້ນີ້. ມາກິນຢູ່ເທິງນີ້ກໍໄດ້ ຫັ້ນນະ ອ້າຍເຈົ້າຫັ້ນນະ. ມາ ມາ. ເອີ. ສ້າງວຽກຈັດການແລ້ວຢູ່ເທິງພຸ້ນ. ໂອ້ ສ້າງວຽກສ້າງຕອກພີ່ນ້ອງເອີຍ. ໂອ້ຍ ບໍ່ໃສ່ແວ່ນແນ່ເນາະ. ລົງເບິ່ງກ່ອນ. ລຽບຮ້ອຍ. ຕ້ອງຕັດແບບນັ້ນບໍ່ ມັນຈັ່ງຖືກສູດນະ. ບໍ່ເຮັດແບບເພື່ອນນ້ອງແຕ່ນີ້. ບົ້ມ ຫົວຈາກບອຍ. ຄືເຮັດຄັກແທ້ນະ. ເບິ່ງ ລົງໄປສຳພາດອັນນັ້ນກ່ອນ. ນີ້ພີ່ນ້ອງເອີຍ ມານີ້ກະຊິເອົາລົດມານີ້ ບ່າວໂອລິເພິ່ນວ່າຊິຊວນໄປອັນນັ້ນ ໄປອັນໃສກໍ ບ່າວໂອລິ ຈັ່ງບອກຂ້ອຍເອົາລົດອອກມາມື້ນີ້ນະ. ຮະ? ຮະ? ຕົວວຽງພຸ້ນໄດ້ໄປ ຄືວຽງເຮົານີ້ ໄປນຳກັນເບິດ. ໄປນຳກັນເບິດນີ້ບໍ່? ໄປຍ້ອຍໃສ່ກັນບໍ່? ເອີ ໄປນຳກັນແຫຼະ. ໄປຊື້ຫຍັງນະ? ເຊໂນ ໄປຊື້ຫຍັງກໍຕາມ ໄປເຊໂນ. ກໍເວົ້າໂລດແລ້ວເນາະ. ເພາະວ່າມີເຊີໄພ ມີເຊີໄພອີກ. ເຊີໄພໃຜນະ? ເອັມຮ້ອຍຄົນລະຂວດ. ໂອ້ຍ ເນາະ ເຊີໄພກໍໄດ້ ກໍຄາຍກວ່າບໍ່ເຊີໄພເນາະ. ແມ່ນ ຄິດວ່າຊິເອົາໜຸ່ມໂອຍໄປຕັດຜົມຢູ່ບໍ່? ຫຼືເອົາໜຸ່ມໂອຍໜຸ່ມບອຍໄປຕັດຜົມໃຫ້ເຂົາຍໍຊ່ອຍໄດ້ບໍ່? ຫຼືວ່າເອົາໜຸ່ມໂອຍໜຸ່ມບອຍໄປຊື້ນຳໄດ້ບໍ່? ໄປປ່ອຍໄວ້ບໍ່? ອັດໄປນຳກັນເລີຍ. ວ່າດອກເຮີ້ຍ ໄປທ່ຽວນະ ເອົາໜຸ່ມໂອຍໄປທ່ຽວໄດ້. ເອົາໄວ້ບໍ່ ບ່າວບອດ? ອ້າວ ກໍຊິເປັນຫຍັງ ໄປຍໍນັ້ນເລີຍ. ຍໍບານປະຕູບໍ່? ຍໍບານປະຕູວົງກົບຫັ້ນເດ້. ເອົາບໍ່? ແລ້ວແຕ່ ແລ້ວເຮົາ ແລ້ວເຮົາກໍພາເຂົາໄປຕັດຜົມເລີຍເນາະ. ທີມງານມາໂລດຊິນັ້ນອີກເດ້ເນາະ. ແລ້ວນ້ອງແຕກໍຢູ່ເຮືອນເຮີ້ຍ. ຖ້າຕິ. ເອົາອັນນີ້ຊະ ດຽວຈັ່ງຄຸຍກັນຫຼັງໄມໂຕນີ້. ຂ້ອຍບໍ່ຢາກພາໄປພ້ອມກັນຂ້ອຍ. ເປັນຫຍັງ? ນີ້ ສຳລັບໜຸ່ມໂອຍນີ້ເຮົາພາໄປໄດ້ຢູ່ ແຕ່ວ່າໜຸ່ມບອຍນີ້ເຮົາຢາກໃຫ້ຢູ່ນຳເມຍລາວ ແລ້ວພາແຕ່ໜຸ່ມໂອຍນະໄປ ເອົາໄປສີ່ຄົນເຮົານີ້. ໄປຍໍບໍ່? ແບບວ່າລາວຕ້ອງໄປກັບເມຍລາວໄດ໋ ຕັດຜົມກະນີ້ ລາວຊິອອກໄປຕັດຢູ່ນີ້ ໜຸ່ມບອຍນະ. ແມ່ນບໍ່? ແມ່ນແຫຼະ. ເອົາ ຕ້ອງໃຫ້ເມຍເລືອກຊົງເນາະ. ແມ່ນແລ້ວ ລາວບັດມີເມຍ ໜຸ່ມໂອຍບັດໂສດນະ ເຮົາຊິພາກລູກພາກເມຍກໍບໍ່ໄດ້ໄດ໋. ເປັນຈັ່ງໃດອັນ ເລື່ອງໄຟຟົງໄຟຟ້ານ້ອງແຕ່ຮ້ອນແຮງເດ້. ຮະ? ໂອ້ຍ ມັນຍັງບໍ່ເຖິງເວລາ ຂ້ອຍຍັງບອກລາວຢູ່ ຖ້າເຊີໄພບາດດຽວວ່າ ຍັງບໍ່ຈົບຫັ້ນນະ. ຕ້ອງຊື້ພັດລົມອາຍນ້ຳນະໃຫ້ລາວນະ. ບາດອັນນັ້ນນະບໍ່? ແມ່ນ ມັນຍັງບໍ່ຈົບບໍ່ ບໍ່ເດ້ ມີແຕ່ວ່າຖ້າຜູ້ໃດມີງົບສົມທົບນູ້ນນັ້ນນີ້ກໍອັນນັ້ນດຽວ ແຕ່ວ່າຜູ້ໃຫຍ່ເພິ່ນຍັງບໍ່ແຈ້ງຢ່າງເປັນທາງການຫັ້ນນະ. ເພິ່ນຍັງບໍ່ແຈ້ງວ່າເທົ່າໃດເທົ່າໃດບໍ່ດຽວນີ້? ແມ່ນໆ ແຕ່ວ່າເພິ່ນຊິເອົາໂຕ 35,000. ເອົ້າ ບໍ່ແຈ້ງວ່າເທົ່າໃດເທົ່າໃດ ຜູ້ຊິສົມທົບເຂົ້າມາ ມັນກໍບໍ່ຈັກແນວສົມທົບແລ້ວຊະ. ຖ້າວ່າມີຜູ້ອັນນັ້ນກໍ ເພິ່ນກໍບໍ່ໄດ້ວ່າແນວໃດເນາະ ແຕ່ສຳລັບເພິ່ນນະ ເພິ່ນຊິໃຫ້ໄດ້ຢູ່ແລ້ວ 100 ເປີເຊັນ. ເພິ່ນເວົ້າຫັ້ນນະ. ເບົາລີຢາກໃຫ້ບ່າວວຽງໄຊນະໄວໆ ຢາກໃຫ້ບ່າວວຽງໄຊໃສ່ໄດແຫຼະ ເບົາລີຊິເຈາະນ້ຳ ມັນຈັ່ງງ່າຍບໍ່? ແມ່ນ ມັນຈັ່ງບໍ່ໄດ້ໄປຊື້ນ້ຳທາງອື່ນເນາະ. ແລ້ວແກ່ນ້ຳແກ່ບໍ່ທັນອີກ. ແມ່ນໆ ແມ່ນແຫຼະ ອີກຢ່າງ ເອົາ ຟັງເບິ່ງເນາະ ພີ່ນ້ອງເນາະ ຟັງເບິ່ງອີກປະມານ ອາທິດໜຶ່ງຊະເນາະ. ແມ່ນໆໆ ດຽວເພິ່ນຊິໃຫ້ຄຳຕອບ ເພາະວ່າເພິ່ນໄດ້ເວົ້າມາແບບຊັ້ນເດ້ຊະ ເຮົາກະ ມັນທຸກສິ່ງທຸກຢ່າງມັນຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່. ບ່າວໂອລິກະເພິ່ນວ່າຢາກເຂົ້າໄຟກະຍັງບໍ່ໄດ້ເທົ່າປານນີ້ເນາະ. ແມ່ນ ແຕ່ວ່າເພິ່ນເວົ້າວ່າໝໍ້ແລ້ວລະ ເຈົ້າໜ້າທີ່ມາເວົ້າ ເຮັດໄດ້ຊະ ເພິ່ນເວົ້າແນວນັ້ນ ເຮົາກໍຕ້ອງ ມັນບໍ່ໄດ້ໄລ່ງ່າຍປານໃດໄດ້ເຂົ້າໄຟນະ ລາງເທື່ອເພື່ອເພິ່ນໄປແລ່ນໝໍບາດ ແລ່ນຊື່ເນາະ. ແມ່ນ ແລ່ນຊື່ ເຮົາຊິໄປເຂົ້າໂລດນີ້ບໍ່ໄດ້ ຄັນເຮົາບໍ່ມີຊື່ນຳສຳນຸກຄົວນີ້ກໍຍາກອີກ ຕ້ອງເອົາຊື່ຜູ້ອື່ນໄປຢັ້ງຢືນອີກ. ແມ່ນແລ້ວ ເພາະວ່າມັນເປັນວ່າພວກທີ່ໄດ້ໄວໆນະ ມັນຂອງຄ້າງສາງບໍ່ ຫຼືວ່າເຂົາປົດຈາກບ່ອນອື່ນມາໃສ່. ແມ່ນໆ ມື້ນັ້ນທາງຊ່າງໄຟເພິ່ນກໍໂທມາຖາມຂ້ອຍຢູ່ມື້ນະ ເພິ່ນວ່າຢາກໄປແລ່ນໝໍ້ໄວ້ ແລ້ວຂ້ອຍກໍວ່າ ເອີ ມັນອັນນັ້ນດອກ ຊຸມເຈົ້າກໍຄຳວ່າ ອັນໃດກໍອັນນັ້ນ ມີທຶນມີຫຍັງກໍ ບອກທາງຜູ້ໃຫຍ່ເພິ່ນ ຕັ້ງແຕ່ຮ້ອນແຮງແລ້ວ. ນ້ອງໂອຍເດ້ ບໍ່ໄດ້ຮ້ອນບໍ່? ມື້ຄືນນີ້ ໂອ້ຍ ລາວຮ້ອນແຮງ ຕັ້ງແຕ່ຮ້ອນແຮງບໍ່ເດ້ ຈົນອອກມານອນວີກັນຢູ່ນອກ. ໜ້າສົງສານ ມັນກໍມີບາດຮ້ອນແດ່ບາດບໍ່. ອ້າວ ຄັນຊັ້ນກໍຊິໄປ ເບິ່ງ ດຽວໆໆ ຮະ ວ່າຊິໄປເບິ່ງ ເປັນໄດ້ບໍ່ກີ້ນີ້ນະ? ຮະ? ໄດ້ຍິນວ່ານ້ອງແຕຮ້ອນແຮງບໍ່ກາງຄືນ? ແມ່ນ. ມັນເປັນນຳອາກາດເດ້ ກາງເວັນມັນອ້າວເນາະ ບ່າວວຽງ. ແມ່ນ. ວ່າມັນໜຽວ ຂະໜາດເຮົາຢູ່ກັບພັດລົມຍັງໜຽວຄືນນີ້. ຖ້າໄດ້ໄຟຟ້ານີ້ຕ້ອງມີພັດລົມໄດ໋. ແນ່ນອນຢູ່ແລ້ວ. ແລ້ວກໍຄັນມີໄດນີ້ວ່າເຮົາອາບນ້ຳແບບໄດໄມ້ໃຫຍ່ນີ້ເຢັນຄັກແທ້ໄດ໋. ແບບວ່າມີຫ້ອງນ້ຳບໍ່ມີໄດນີ້ມັນກໍບໍ່ຄື ແມ່ນແລ້ວວະ. ຄົນມາແຕ່ໃສຊັ້ນນະ? ພີ່ນ້ອງເພິ່ນແຖວນີ້ແຫຼະ ຊຸມເຮົາຫັ້ນແຫຼະ ມາແຕ່ໃສ. ເອົ້າ ມາບ້ານເພິ່ນຕິ. ໄປເບິ່ງດູນະ ຂ້ອຍສັ່ງແປ້ນມານະ ງາມບໍ່? ສັ່ງມາແລ້ວ. ແມ່ນ. ອໍ ລອຍອີ່ຫຼີນີ້ເນາະ ໄມ້ລອຍ. ບ່າວແສນຈົນງຶດ ງຶດວ່າໄມ້ຄ້າງແຮງນະວະ. ໜາອີ່ຫຼີນີ້ເນາະ ລາວວ່າ. ງຶດແລ້ວ ໃຜກໍງຶດຄູ່ຄົນແຫຼະ. ໂອ້ ພີ່ນ້ອງເອີຍ ຖົມລຽບຮ້ອຍ ຊ່າງໂອຍເຮັດ. ຂຸດເພື່ອຊິເຈາະກໍບໍ່ງ່າຍບາດນີ້. ຂຸດເຈາະຢູ່ພຸ້ນບໍ່? ບໍ່ແລ້ວ ໄຂລົງເຈາະພຸ້ນລະ ໄຂແລ້ວກະໂດດລົງລະ. ເອົາແລ້ວ ລົງຂ້າງມັນເບິດແລ້ວເດ້. ບໍ່ ມັນເຈາະຊື່ຫັ້ນໄດ້ຢູ່. ອ້າວ ຊ່າງໄປທາງໃດເບິດແລ້ວນີ້? ໂດດລົງແລ້ວ. ໄປເບິ່ງຊ່າງກັນ. ແປ້ນມາຄົບຈຳນວນແລ້ວເນາະ. ໂດຍ ໂດຍ. ຄາດວ່າອີກໄມ່ນານ. ເອົາ ສະບາຍດີເດີ. ສະບາຍດີ. ໄດ້ຕຽງພັກ ຕຽງຕັດຜົມໃໝ່. ສະບາຍດີ. ໂດຍ ໂດຍ ໂດຍ. ໂອ້ຍ ຮ້ອນແຮງແທ້ ເອົານ້ຳມາປັ່ນກັນກິນລຸງວຽງ. ຮ້ອນແຮງນີ້ ຢ່າຖ່າຍໄດ້ສູບຢາ. ໂອ້ ວ່າຊິໄປຊື້ອັນນັ້ນ ມານີ້ ສັງກະສີໄດ້ດຽວນີ້ ໄປຊື້ວົງອີ່ຫຍັງນະ ວົງກົບ ໄປສັ່ງສັງກະສີເລີຍ ວົງກົບ ເວົ້າອີ່ຫຼີວ່າ ເພິ່ນບອກໃຫ້ເອົາລົດອອກມາເດີ ເພິ່ນວ່າ ທາງເບິ່ງ ມາຫຼາຍຄົນນະຕິບາ ເອົາແຫຼະ ມັນຍິງເຈີອີກລະ ໄປ ຊ່າງເປັນແທ້ບໍ່ເຈົ້າວະ ມາແຕ່ເຊົ້າ ໃຄແລ້ວເຈົ້າຖ່າຍກ່ອນ ທີມງານດຽວກັນບໍ່ ຈະໄດ້ ບໍ່ ຄົນລະບ້ານເນາະ ເພິ່ນຄືມາແຕ່ເຊົ້າແທ້ເນາະ ມາແຕ່ບ້ານໂຄກພຸ້ນນີ້ ປາກເຊໂນພຸ້ນ ໂອ້ ຄົນບ້ານໂຄກຫຼາຍ ໝູ່ເນາະ ສະແດງວ່າໃຜຢາກມາຖ່າຍກໍໄດ້ແມ່ນບໍ່ ເອົ້າ ແກ້ງດຽວກັນ ຊິເປັນຫຍັງ ໃຜຢາກມາກໍໄດ້ ເນາະ ມັນບໍ່ໄດ້ມີຂໍ້ຫ້າມເນາະ ເອົາ ຊ່າງເປັນໃດ ໃຫ້ຄາດວ່າຈັກມື້ຈັ່ງຊິໄດ້ ຕອບເພິ່ນ ຂຶ້ນຢູ່ນີ້ ຖ້າ ກໍຖາມເພິ່ນແຫຼະ ເພິ່ນກໍຂຶ້ນຢູ່ໄວ ກໍເພິ່ນເຮັດໄວ ເຈົ້າຂອງເພິ່ນກໍຢູ່ນີ້ ຮະ ເພິ່ນນັດບາດນີ້ ເຂົາເຈົ້າປຶກສາກັນນະ ຄາດວ່າດົນບໍ່ຊິແລ້ວນີ້ ບໍ່ດົນດອກ ປະມານ ມື້ນີ້ຄຳສັງກະສີມາໄວ ໄດ້ມຸງແລ້ວມື້ນີ້ 15 ມື້ ໜ້າຈະແລ້ວໝົດຢູ່ 15 ມື້ 3 ອາທິດພຸ້ນລະ ກາເຮືອນຄົວເພາະ ປາ ແລ້ວທັງໝົດເຕີບເນາະ ໂດຍ ແລ້ວແກ້ວໄປໃສຊະດຽວນີ້ ບໍ່ຮູ້ເລີຍ ບໍ່ເຫັນເນາະ ເຫັນຢູ່ ເຊົ້ານີ້ ນີ້ ຢາກໄປທາງໃດ ໄປພຸ້ນ ເອົາຕິບເຂົ້າມາຕັ້ງປາກ ໄປວຽກ ກັນ ບາດນີ້ເຮັດແນວໃດເນາະ ອັນນີ້ ເຮັດຫຍັງ ມີແນວມາຕ້ອນປ້າແກ້ວບໍ່? ບໍ່ ມີແນວຊິຄຸຍກັບລາວຈັກເລັກຈັກນ້ອຍ ອໍ ລາວວ່າມີແນວມາຕ້ອນ ຫ້ອງ ຫາເລີຍ ບໍ່ ລາວໄປກັບຫຼານ ລາວໄປແລ້ວ ລາວລັອກ ນະ ລັອກເລີຍ ລາວຊັ້ນລາວກໍບໍ່ເອົາຕິບເຂົ້າເອົາພີ້ແຫຼະ ລາວບໍ່ຢູ່ແລ້ວ ໄປ ໄປທາງໃດເນາະ ລາວໄປທຸລະ ໄປຫາລູກລາວ ຊ່າງເປັນເນາະ ເອົາ ພີ່ນ້ອງເອີຍ ຄັນຊັ້ນກໍໄດ້ ຄລິບນີ້ກໍຊິບໍ່ໄດ້ມີຫຍັງຍືດຍາວພໍສົມຄວນແລ້ວ ຊິໄດ້ຈົບຄລິບລົງຊະກ່ອນ ຖ້າເບິ່ງໃນຄລິບຕໍ່ໄປວ່າຊິມີຫຍັງຄືບໜ້າເນາະ ເລື່ອງເຮືອນຊານກໍອີກບໍ່ດົນ ຕອກປານລົມກໍໄດ້ດ້ານໜຶ່ງແລ້ວເນາະ ຊິເອົາຊ່ຳນັ້ນບໍ່ ຄອນມັນນະ ຊ່ຳນັ້ນ ຊ່ຳນັ້ນແຫຼະ ເພາະວ່າມີ ແລ້ວກໍສອດເຂົ້າອີກເນາະ ເຮືອນຄົວເດ້ ບໍ່ໃສ່ອີກຂາວອັນໜຶ່ງ ຊ່າງວຽງ ພໍດີ ໃສ່ຂາວພີ້ ແລ້ວມັນຈັ່ງມຸງອອກມາກວ້າງ ສອດເຂົ້າເຮືອນຄົວ ມັນຈັ່ງບໍ່ຟ້າຝົນ ຕົວນີ້ເຮົາຈຶ່ງຊິເຮັດເຮືອນຄົວເດ້ ຮະ ເຮືອນຄົວຊິສຸດເລີຍບໍ່? ບໍ່ໄດ້ສຸດຕິ ເຮືອນຄົວກວ້າງແຕ່ວ່າເຮືອນຄົວ ດຽວກໍພີ້ແລ້ວນີ້ ຄຸງນ້ຳພີ້ ຄຸງຫ້ອງນ້ຳພີ້ລະ 3 ແມັດກວ່າເດ້ ເນາະ ແຕ່ຄານັ້ນຕິ ແຕ່ຄາເສົານັ້ນມານີ້ຕິ ແຕ່ຄາເສົາອີກແລ້ວ ໄປຫາຕົວນັ້ນ ເສົາກາງຫັ້ນແຫຼະ ແມ່ນໆ ເສົາກາງ ໄປຮອດພຸ້ນເບິດແລ້ວໃດ ມຸງນະ ມຸງສຸດພຸ້ນຢູ່ດອກ ມຸງຮະ ທັງມຸງບັນໄດບັນຫຍັງເລີຍເດ້ ໂອ້ ສາມເສົາເລີຍເດ້ໂຕເອີຍ ມຸງລວດເລີຍ ສາມເສົາເລີຍ ຄືເກົ່າ ເສົານີ້ເສົາ ຍັງ ບໍ່ຕໍ່ເດ້ເນາະ ບໍ່ຕໍ່ແລ້ວ ຝັງດິນແລ້ວກໍເຮັດ ນີ້ ໄປ ຕັ້ງພີ້ ຊື່ໂຕນີ້ ຊື່ເສົາ ແລ້ວກໍ ຊື່ຜູ້ເສົານະ ແລ້ວກໍພຸ້ນ ມຸງອອກມາ ມັນວາງຕຽງກິນເຂົ້າ ນັ່ງໜ້າຄັນໄດທາງນະ ເທພື້ນເທຫຍັງ ເທພື້ນເທຫຍັງ ແລ້ວກໍວາງນີ້ວາງ ຍ່າງເຂົ້າມາອັນນັ້ນ ເຮັດຢູ່ເຮັດກິນເນາະ ໃຫ້ລຸງເຮົາໄດ້ຍ່າງມາດັງໄຟເນາະ. ໂອ້ຍ ເອີຍ ເພື່ອນເພິ່ນເດ້ ເພື່ອນເພິ່ນບໍ່? ເອີ ເຮັດເອົາແຫຼະ ວ່າດອກເນາະ. ບໍ່ມີໃຜວ່າຫຍັງດອກ ຢູ່ກໍໄດ້ ຕົວເອງເຮັດເຮືອນກໍໄດ້ເນາະ ຈັ່ງເນາະ.